ສະບາຍດີທຸກຄົນ, ມື້ນີ້ຊິມາສອນວິທີປ່ຽນພາສາເນາະ ຈາກພາສາອັງກິດໃຫ້ມັນເປັນພາສາໄທເນາະ ຂອງ Huawei Y6s ເນາະ. ຕອນແລກເຮົາເຂົ້າໄປທີ່ Setting ຫຼືວ່າການຕັ້ງຄ່ານັ້ນເອງເນາະ, ເຂົ້າໄປເລີຍ ເລື່ອນໃຫ້ມັນສຸດເນາະ, ຫາຄຳວ່າ System Language and Input Language and Region Design Add Language ເນາະ. ເຮົາຈ້ຳເຂົ້າໄປຕົວນີ້ເດີທຸກຄົນ, ມັນໜ້າຊິໄວແດ່ນະ, ມັນມີພາສາໄທເນາະ, ອັງກິດ ແລ້ວກໍພາສາຫຼາຍອັນເນາະ. ຈ້ຳເຂົ້າໄປທີ່ພາສາໄທເລີຍ. ຖ້າມັນເປັນແບບນີ້ ເຮົາກໍ Change ນີ້ມັນກໍເປັນພາສາໄທຮຽບຮ້ອຍເນາະທຸກຄົນເນາະ. ບໍ່ໄດ້ເປັນພາສາໄທເນາະ ສຳລັບ Huawei Y6s ເນາະ. ບາຍບາຍ.